ສະບາຍດີທຸກຄົນ, ມື້ນີ້ເນາະທຸກຄົນ ນ້ອງຕາກໍຊິພາທຸກຄົນໄປວັດນະທຸກຄົນ. ວັດໂຕນີ້ຫັ້ນນະ ເປັນວັດທີ່ເກົ່າແກ່ເນາະ. ເຫັນຫຼາຍໆຄົນທີ່ແບບມາສິງກະໂປ ກໍເຂົາເຈົ້າກໍພາດຽວໄປໄຫວ້ໄປຂໍພອນພີເລີຫັ້ນນະ. ແລ້ວມື້ນີ້ຫັ້ນເຮົາກໍຢາກໄປເນາະ. ຄືແບບວ່າວັດໂຕນີ້ຫັ້ນດັງແຮງທຸກຄົນ, ເຫັນເຂົາເຈົ້າວ່າຂໍພອນອີ່ຫຍັງກໍແບບໄດ້ຫຼາຍໆຢ່າງຫັ້ນນະ. ເລື່ອງແບບໜ້າທີ່ການງານບໍ ອີ່ຫຍັງຫັ້ນນະ ຫຼາຍໆຢ່າງທຸກຄົນ. ແລະ ອັນນ່າ ມື້ນີ້ເນາະ ນ້ອງຕາກໍຢາກລອງໄປເບິ່ງຫັ້ນນະ. ໄປກໍ ມື້ນີ້ກໍໄປນຳດຽວສອງຄົນ ແບບສອງຄົນກັບນ້ອງເນາະ, ນ້ອງຢູ່ນຳດຽວນີ້ແຫຼະ. ອີກສອງຄົນນະ ເຂົາເຈົ້າມີໄປເນາະ, ແລ້ວມື້ນີ້ເຮົາຊິໄປສອງຄົນ. ເຫັນຜູ້ໃດເວົ້າກະດີຫັ້ນນະ ກະເລີຍຢາກໄປ. ແລ້ວອີກຢ່າງເນາະ ແບບນ້ອງຕາກະບໍ່ໄດ້ໄປວັດດົນ ແລະ ແບບເມືອບ້ານກະ ເມືອຢູ່ລາວກະໄປໃສ່ບາດພີເລີ ກະບໍ່ໄດ້ໄປເນາະ ຢູ່ແຕ່ໃນເຮືອນຫັ້ນນະ. ແລ້ວມື້ນີ້ລະເຮົາກະຊິພາໄດ້ໄປໄຫວ້ໄປພີເລີຫັ້ນແຫຼະທຸກຄົນ. ມັນເປັນແນວໃດກະໄປເບິ່ງນຳດຽວກັນເລີຍທຸກຄົນ. ຕອນໄປຂອງເຮົາກະຊິໄດ້ຂີ່ MRT ໄປນະທຸກຄົນ, ບໍ່ໄດ້ຂີ່ແກຣັບໄປເນາະ, ແບບເຮົາໄປທາງໃຕ້ດິນຫັ້ນນະ. ນ້ອງຕາກໍຍັງບໍ່ເຄີຍໄປດອກ ແລະ ນ້ອງຫັ້ນແຫຼະເນາະພາໄປ. ອັນນີ້ຈະເປັນລົດໄຟເນາະ ແລະ ເຮົາກໍມາຂຶ້ນລົດໄຟ ນີ້ກໍມາລົງບູກິສເນາະ. ຫຼັງຈາກນັ້ນເຮົາກໍຕັດພາບມາທີ່ນີ້ເລີຍ ທາງອອກ ແລ້ວກໍຍ່າງເຂົ້າມາວັດຢູ່ນີ້ນະທຸກຄົນ. ຕອນນີ້ເຮົາກໍມາຮອດວັດແລ້ວເນາະ. ແລະ ເຮົາກໍມາຊື້ດອກໄມ້ທຸກຄົນ. ນີ້ຄືປ້າຄົນນີ້ກໍ ເຂົາກໍໃຈດີແຮງ ແລ້ວເຮົາກໍມາຊື້ດອກໄມ້ຊື້ທູບເນາະ ເຂົ້າໄປໄຫວ້ຫັ້ນນະ. ແລະ ຕອນເຂົ້າໄປໄຫວ້ຫັ້ນນະ ຈະບໍ່ໄດ້ຖ່າຍໃຫ້ທຸກຄົນໄດ້ເບິ່ງເດີ ເພາະວ່າເພິ່ນບໍ່ໃຫ້ຖ່າຍຮູບນະທຸກຄົນ. ຫຼັງຈາກນັ້ນເຮົາໄຫວ້ອີ່ຫຍັງແລ້ວເນາະ ນີ້ເລີຍ ເຮົາກໍໄດ້ມາສ່ຽງຊີ. ຄືຢາກບອກວ່າ ອູ້ ດີແຮງ. ວັດໂຕນີ້ເຮົາຈະບໍ່ໄດ້ເຂົ້ານະທຸກຄົນ ແບບເຂົ້າແຕ່ວັດດຽວເນາະ. ວັດໂຕນີ້ກໍຄືຖ່າຍຂ້າງນອກ. ຫຼັງຈາກທີ່ເຮົາໄຫວ້ອີ່ຫຍັງເສັດແລ້ວເນາະ ດຽວເຮົາກໍຊິໄດ້ເດີນທາງກັບເມືອເຮືອນນະທຸກຄົນ. ກ່ອນອື່ນເບິດ ກ່ອນເຮົາຊິເມືອ ເຮົາກໍຕ້ອງໄປແວ່ຮ້ານອາຫານກ່ອນເນາະ ມາແວ່ກິນເຂົ້າກ່ອນນະ. ຄລິບນີ້ກໍຊິໄດ້ຈົບລົງພຽງເທົ່ານີ້ລະທຸກຄົນ. ບາຍບາຍ ຂໍຂອບໃຈ.